ລົດຈັກແມ່ລູກນັກຮຽນ ມື່ນນ້ຳມັນລົ້ມ ຢູ່ເສັ້ນທາງເຂດບ້ານສ້າງເຫວີຍ ເມືອງສີສັດຕະນາກ. ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນລາຍງານວ່າ ເວລາ 17 ໂມງ 12 ນາທີ ຂອງວັນທີ 25 ມິຖຸນາ 2025 ໄດ້ເຂົ້າກວດສອບເຫດລົດຈັກມື່ນນ້ຳມັນລົ້ມ ຢູ່ໜ້າໂຮງຮຽນສ້າງເຫວີຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຮັດໃຫ້ທັງສອງໄດ້ຮັບບາດເຈັບ. ອາການບາດເຈັບເບື້ອງຕົ້ນ ຜູ້ທີໜຶ່ງ ເພດຍິງ ອາຍຸ 25 ປີ ມີບາດເລິ້ນຕາມແຂນຂາ ແລະ ເຈັບແອວ, ຜູ້ກ່ຽວກຳລັງຖືພາໄດ້ 3 ເດືອນ ແລະ ຜູ້ທີສອງ ນັກຮຽນເພດຊາຍ ອາຍຸ 7 ປີ ມີບາດແຜເລິ້ນຢູ່ທີ່ໜ້າຜາກ ແລະ ຕົນໂຕ. ທັງສອງຄົນຢູ່ບ້ານດອນປ່າໄມ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ທີມກູ້ໄພໄດ້ປະຖົມພະຍາບານຂັ້ນຕົ້ນ ແລ້ວນຳຕົວສົ່ງໄປໂຮງໝໍມະໂຫສົດ. ຕໍ່ບັນຫາດັ່ງກ່າວ, ຝາກເຖິງຜູ້ທີ່ຂັບຂີ່ລົດບັນທຸກຂົນນ້ຳມັນ, ເຖິງວ່ານ້ຳມັນຈະໄຫຼລິນ ຫຼື ຮົ່ວອອກຈາກສະພາບລົດກໍຕາມ, ຢາກໃຫ້ເຈົ້າຂອງລົດເພີ່ມຄວາມຮັບຜິດຊອບຂອງຕົນຕໍ່ສັງຄົມຕື່ມ, ຄວນກວດເຊັກໃຫ້ລະອຽດ ແລະ ຮັບປະກັນກ່ອນອອກເດີນທາງທຸກຄັ້ງ, ເພື່ອບໍ່ໃຫ້ສ້າງຄວາມເປິເປື້ອນໃສ່ຖະໜົນຫົນທາງສາທາລະນະ ແລະ ເປັນສາເຫດກໍ່ໃຫ້ເກີດອຸບັດຕິເຫດຕໍ່ຜູ້ຂັບຂີ່ ອັນອາດຈະເຮັດໃຫ້ສູນເສຍຕໍ່ຊີວິດ ແລະ ຊັບສິນຂອງຄົນໃຊ້ລົດໃຊ້ຖະໜົນ.